ເບິ່ງກ່ອນ ເອົາຈົກມາເບິ່ງ. ມັນມີອັນນີ້ ໂອ້ຍ ຊິບໍ່ນະ ແຕ່ວ່າເຕົາລີດຜົມບໍ່ຈັກເນາະ ອາບນ້ຳມາຊິໄດ໋ ຕັ້ງເປົ່າ ບໍ່ແມ່ນ ຊິເປົ່າເບິ່ງດູວ່າມັນເປັນໄປໄດ້. ໂອ້ ແຫ້ງໄດ໋ນີ້ ປະຢັດໄຟອີກເດ້ນີ້. ເພາະມັນບໍ່ແມ່ນແບບນີ້ ເປົ່າລົມມາບໍ່ຖືກ. ປາດໂທ້ ກໍໄດ້ ຄັກອີ່ຫຼີອີ່ນີ້ ຄັກ ຄັກ ໂອ້ ຄັກໆໆໆ ຄັກກັບງາມນີ້ອັນດຽວກັນບໍ່? ຄັກກັບງາມນີ້ ຄົນລະຢ່າງບໍ່? ຊິຄືເວົ້າແຕ່ຄັກໆໆ ບໍ່ແມ່ນວ່າຂ້ອຍມາມື້ໜ້າລົດຜ້າບັດອັນນີ້ໄໝ້ເບິດແລ້ວ ໄໝ້ເບິດແລ້ວວ່າຊັ້ນ. ໂອ້ຍ ເປັນເຊັງເປັນໂທດລະ ພໍແຮງໄດ້ຂ້ອຍ ຊິເປັນໂທດແນວໃດ ເຮັດເອງຊະເນາະ. ຊື້ ຍັງຕົກໃຈໝົດ. ໂອ້ຍ ມາແບບຊຸ່ມເລີຍ ຕົກໃຈ. ໂອ້ ປະຕູນັ່ງເຝົ້າຢູ່ພຸ້ນເລີຍບໍ່ນະ ຢູ່ຂ້າງນ້ຳພຸ້ນ. ປາ ໂພດແຫຼະອັນນີ້ເນາະ. ໂອ້ ສັງກະສີມາຮຽບຮ້ອຍແລ້ວ. ສີຫຍັງເພິ່ນຮ້ອງນີ້? ສີຊັອກໂກແລັດ. ຮະ? ສີຊັອກໂກແລັດ. ສີຊັອກໂກແລັດ. ໂດຍ. ວ່າຊິໄດ້ສີນີ້ ບໍ່ ສີນີ້ເຈົ້າເລືອກເອງບໍ່ນີ້ນະ? ເພິ່ນເລືອກເອງ. ສີດຽວກັນບໍ່ກັບເຮືອນນ້ອງ ອັນ ນ້ອງເລີຍ? ມັນແຕກຕ່າງກັນ. ນ້ອງເລີຍສີແດງເນາະ. ໂດຍ ແຕກຕ່າງກັນ. ມັກສີຊັອກໂກແລັດເນາະ. ໂອ້ ແຂ້ວແມງໄດ໋. ແຂ້ວຫຍັງ? ແຂ້ວແມງໄດ໋ ຊັອກໂກແລັດນີ້ກິນຫຼາຍນີ້ບໍ່ໄດ້ເດ້ນີ້. ບໍ່ ແຂ້ວບໍ່ ບໍ່ໄດ້ກິນເນາະ. ເອົາ ບໍ່ໄດ້ກິນບໍ່ຊະ? ໂດຍ ມັກແຕ່ສີຊື່ໆເນາະ. ມັກສີ ບໍ່ໄດ້ກິນ. ເຫັນວ່າ ຮຽບຮ້ອຍແລ້ວເນາະ ເຫຼືອຈັກໜ້ອຍກໍໄດ້ມຸງແລ້ວນີ້ ຊະເບິ່ງນີ້ເນາະ. ໄດ້. ເອົາ ດຽວຈັກໜ້ອຍນີ້ແຫຼະພີ່ນ້ອງ ດຽວຊິຖາມທາງພໍ່ຊ່າງນຳເນາະ ເປັນຈັ່ງໃດ ມື້ອື່ນພ້ອມໄປດຳເນີນການບໍ່ ບ້ານແມ່ນ້ອງເອິງເນາະ ຫຼືວ່າເລັ່ງທາງນີ້ກ່ອນ. ດຽວຖາມພູດຄຸຍແຈ້ງທາງພີ່ນ້ອງທາງ FC ເຮົານຳກັນນີ້ແຫຼະພີ່ນ້ອງເນາະ ເພາະວ່າທາງນັ້ນກໍລໍຖ້າເບິ່ງຢູ່ ອັນນີ້ກໍລໍຢາກໃຫ້ແລ້ວເນາະ ຢາກໃຫ້ໄປຕາມຂັ້ນຕອນເນາະ ຄັນຊິເວົ້າກໍ ອັນນີ້ກໍເຮົາບໍ່ສາມາດເລັ່ງໄດ້ໃນພີ່ນ້ອງເອີຍ ຂຶ້ນຢູ່ກັບທາງພໍ່ຊ່າງເນາະ. ເພາະສະນັ້ນກໍດຽວຈະແຈ້ງພີ່ແຈ້ງນ້ອງນຳກັນຄລິບນີ້ແຫຼະພີ່ນ້ອງເນາະ. ໂອ້ຍ ເບິ່ງເດີ ຂໍຕັ້ງມຸມກ້ອງກ່ອນ ດຽວຈັ່ງຍ່າງມ່ວນໄປເບິ່ງ. ເປັນຫຍັງຄືຍິ້ມເກັ່ງແທ້ດຽວນີ້? ບໍ່. ຮະ? ກໍຍິ້ມແຫຼະເນາະ ເພິ່ນກໍບໍ່ໄດ້. ເຈົ້າຮູ້ບໍ່? ຮູ້ເດ້. ເຈົ້າຮູ້ວ່າເຈົ້າຍິ້ມເກັ່ງນະ ມັນທຳໃຫ້ໂລກນະມັນມີສີສັນ. ແມ່ນ. ມັນທຳໃຫ້ມັນແຈ້ງແສງສະຫວ່າງ. ຄັນເຈົ້າບໍ່ຍິ້ມນະ ມັນມືດແບບໜ້າບູດນະ ຄືທ້ອງຟ້າ ຄືຝົນຊິຕົກເນາະ. ກໍນີ້ກໍຄືກັນແຫຼະ. ຄືກັນບໍ່? ໂອ້ຍ ເອົາ ຊື້ນີ້ມາຝາກ. ໃຈເດີ. ຈັກແມ່ນຫຍັງແລ້ວ ໄປຢູ່ເນາະ. ເບິ່ງເດີ ແລ້ວກໍສີດຳໆ. ຈັ່ງວ່າຫັ້ນແຫຼະເນາະ ລອງມາເບິ່ງ. ຫຍັງ? ເອົາລະພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເບິ່ງກ່ອນ ເອົາຈົກມາເບິ່ງ. ມັນມີອັນນີ້ ໂອ້ຍ ຊິບໍ່ນະ ເປັນຫຍັງນະ? ໄປຊິຮູ້ເນາະ. ບໍ່ ເຈົ້າບໍ່ຮູ້ດອກວ່ານີ້ນະ. ໄປຊິບໍ່ຮູ້ ມັນເຮັດໄດ້ໃດ? ໃຊ້ລອງເບິ່ງຢູ່ຫາ ຈະລອງ. ອັນນີ້ແລກເປັນຫຍັງຫັ້ນ? ກໍຂະໜົມແຫຼະ. ເອົາ ເບິ່ງກ່ອນ ຈະເບິດແລ້ວບໍ່? ນະ ສະແດງວ່າເພິ່ນແຖມມາໃຫ້ບໍ່ຈັກອັນນີ້ເນາະ. ຈັກແຫຼະ. ເອົາ ບໍ່ຮູ້ດອກບໍ່ນີ້ນະ? ບໍ່ແມ່ນໂຮງສີເຂົ້າໃດ໋ ໂຮງສີເຂົ້ານະແບບນັ້ນໃດ໋. ເປົ່າເຮືອນຊະບໍ່ນະ? ບໍ່ ເປົ່າເຮືອນບໍ່ໄດ້ເດ້ ເຮືອນໃກ້ຊິແລ້ວນະ ເປົ່າລົ້ມລົງ ໂອ້ ບໍ່ໄດ້ເດ້. ກໍຫຍັງແບບນີ້ເນາະ. ໂອ້ ພອນ ບໍ່ ເຈົ້າບໍ່ເຄີຍເຫັນຈັກເທື່ອບໍ່? ເຫັນນີ້ ມັນຂອງໂບຮານຊ້ຳ. ຂອງໂບຮານ ຂອງໂບຮານແຫຼະ ຊິເປົ່າໃຫ້. ອັນ ບໍ່ ອັນ ຄືແບບໄປເຮືອນອັນນ່າ ທາງໝູ່ຄູ່ໄປຊີ້ ເຈົ້າກໍເຄີຍເຫັນຢູ່ບໍ່? ເຫັນ. ມີບໍ່? ມີ. ມັນຄືຫຍັງ? ມັນຄືເປົ່າໄຟ. ຫານເຈົ້າຮູ້ຢູ່ຊະ. ກໍຮູ້ ແຕ່ເຈົ້າວ່າແມ່ນຫຍັງກໍວ່າຊິເປົ່າ. ເຄື່ອງເປົ່າໄຟ ໃຊ້ລອງຕິດເບິ່ງຢູ່ຫາ ຕິດແກງເບິ່ງຢູ່. ຕິດນີ້ ບໍ່ ຕິດໝູນໄປຂວາ. ນີ້ ບໍ່ ນີ້ຕັ້ງ ຈັກແລ້ວເຈົ້ານີ້ ນີ້ ນີ້ ເອົາ ນີ້ເຈົ້າຕັ້ງ ແຕ່ວ່າມັນຊິມີຕົວຈັບໄມ້ຢູ່ຊັ້ນ ໄມ້ ຈັບ ເອົາຫັນນັອດໃສ່ແລ້ວກະນີ້ ມັນຊິປະມານນີ້ ປະມານນີ້ ຈັບໃສ່ນັອດ ຈັບໄມ້ຊິ ແຕ່ວ່າແບບຊີ້ກໍໄດ້ຄືກັນ ຄົມຊິ ຈັບຊິກໍໄດ້ນີ້ ໃສ່ຈຸໄຟເດີ ໂດຍ ຈຸເຕົາຖ່ານຫັ້ນແຫຼະພີ່ນ້ອງ ຄັນຊິເວົ້າກໍມື້ນັ້ນບໍ່ຊຽງຊື້ມາແລ້ວ ບາດນີ້ພໍດີທາງອ້າຍເພິ່ນວ່າ ຊື້ໂຕເປົາຖ່ານໄປໃຫ້ທາງນ້ອງເພິ່ນນຳນີ້ເດີວ່າຊັ້ນ ອ້າຍເພິ່ນ ອັນນ່າ ທາງອ້າຍໄພທິບນະພີ່ນ້ອງເນາະ ມື້ນັ້ນຊື້ແຕ່ເຕົາກັບອັນນ່າຖ່ານມາໃຫ້ ກໍເລີຍຮູ້ສຶກວ່າມັນຈຸແລ້ວມັນຊົງຊິຕິດຍາກເນາະ ຢາກຍາກຢູ່ເດ້ເນາະ ຕົວນີ້ມາເພີ່ມຄວາມແຮງບາດນີ້ເດີ ເພີ່ມລົມເດີ ໂດຍ ບໍ່ແມ່ນລົມໃນທ້ອງໃດ ບໍ່ແມ່ນລົມໃນທ້ອງ ພັດໄຟເລີຍຊິເປົ່າ ເອົ້າ ອີຫຍັງ ລົມໃນທ້ອງເຈົ້າເປົ່າແລ້ວມັນດັງອອກຂ້າງຫຼັງເລີຍເດ້ ດຽວຊິເປົ່າໃຫ້ຈັກໜ້ອຍນະ ຮະ ດຽວຊິເປົ່າໃຫ້ມາ ວ່າຊິເຂົ້າໄດ້ ມັນບໍ່ເຂົ້າດອກ ຊິລໍເປົ່າໄປຊິເວົ້າອີກ ໂອ້ຍ ເລື່ອງເພິ່ນເລີຍຫົວ ຕັ້ງປຸນີ້ເນາະ ມັນໃຫຍ່ ໃຊ່ ເຈົ້າເອົາມື ເອົາອັນນີ້ຕົວມືໃຫຍ່ ມັນເຢັນຢູ່ບໍ່? ຊິໄດ້ມັນ ແຮງຢູ່ບໍ່? ແຮງ ໜາວແຫຼະ ແຮງຢູ່ບໍ່? ແຮງ ເອີຍ ຢ່ານະ ສຽງດັງ ຄັກອີ່ຫຼີນີ້ເນາະ 120,000 ກີບ ມັນຊິມີຕົວໃຫຍ່ກວ່ານີ້ຢູ່ ຕົວໃຫຍ່ກວ່ານີ້ນະ 150,000 ແຕ່ວ່າເອົາສ່ຳນີ້ກໍເຫຼືອແລ້ວເນາະ ໂອ້ ເຈົ້າຈຸຢູ່ບໍ່ໄຟ? ຈຸ ລອງເບິ່ງບໍ່? ໄປ ເຈົ້າໄປເຮັດຊິເດີ ທັງໃນເຕົາມັນແຕກໂລດເດີ ເຕົາມັນພົງໄປໂລດເດີ ໂອ້ ຄັກເດ້ນີ້ພີ່ນ້ອງເອີຍ ເອົາ ອັນເນີ້ຍຊື້ມາໃຫ້ເດີ ອັນນີ້ຈາກທາງອັນນ່າອ້າຍເພິ່ນ ໃຫ້ບໍ່ຊຽງຊື້ມາຝາກເດີ ຊິເປັນຫຍັງກໍຈະ ລອງໃຊ້ເບິ່ງ ເອົາ ຂະໜົມເອົາໄວ້ກິນ ເອົາໄວ້ຫັ້ນກໍໄດ້ ໄປ ຍ່າງໄປເບິ່ງກ່ອນເນາະ ໄປທົດລອງເບິ່ງກ່ອນ ເພາະວ່າບາງ FC ພີ່ນ້ອງເພິ່ນກໍຢ້ານບໍ່ຮູ້ເດ້ວ່າມັນຄືເຄື່ອງຫຍັງຫັ້ນນະ ບໍ່ໄດ້ວ່າຈະເປົ່າໃຫ້ ຈະວ່າເປົ່າຜົມບໍ່ຈັກເນາະ ໂອ້ ອາບນ້ຳມາເນາະ ບໍ່ແມ່ນເປົ່າຜົມ ເຄື່ອງ ແຕ່ວ່າເຕົາລີດຜົມບໍ່ຈັກເນາະ ອາບນ້ຳມາຊິໄດ໋ ຕັ້ງເປົ່າ ບໍ່ແມ່ນ ຊິເປົ່າເບິ່ງດູວ່າມັນເປັນໄປໄດ້ ໂອ້ ແຮງໄດ໋ນີ້ ປະຢັດໄຟອີກເດ້ນີ້ ຂອງເພິ່ນມັນບໍ່ແມ່ນແບບນີ້ ຂ້ອຍກໍເຄີຍເຂົ້າຢູ່ຫັ້ນ ຜົມແຕກຕ່າງກັນເດ້ ໄປໆ ໄປເປົ່າລອງເບິ່ງກ່ອນໄປ ເປົ່າເບິ່ງກັນຢູ່ໃນເຕົາຖ່ານກ່ອນຈັກໜ່ອຍ ຍົບກະຂາດ ຄືຊິລົມໆມາລະບາດນີ້ ໄປທາງໃດອະ ຢູ່ທາງພີ້ເລີ ເບິ່ງ ເອົາ ລອງທົດສອບເບິ່ງຢູ່ ໂອ້ ນີ້ ປະຕູລາວນີ້ເນາະ ເອົາ ອີກບໍ່ດົນບໍ່ນານດຽວກໍແລ້ວລະ ໄດ້ນອນເຮືອນໃໝ່ລະ ຈັກແລ້ວ ຈຶ່ງໄດ້ນອນ ຈັ່ງບໍ່ໄດ້ນອນ ເອົ້າ ຄືວ່າແນວນັ້ນ ໄດ້ ຊິກະເປົາ ໃສ່ ລອງເບິ່ງຢູ່ ເອີຍ ນຳມັນຂ້ອຍບໍ່ຮູ້ຊ້ຳ ຮະ ແບບນີ້ຊະບໍ່ ເວລາເຈົ້າຈຸ ໄໝ້ແຫຼະ ຮະ ມັນຕ້ອງເຮັດ ຈັບອັນນີ້ເນາະ ແບບໃດ ລອງເບິ່ງຢູ່ຫະ ນີ້ບໍ່ ອຸ້ຍ ໂອ້ຍ ແມ່ນບໍ່ ອໍ ແຮງຄັກອີ່ຫຼີເນາະ ເດີ ຊາ ກໍບໍ່ໄດ້ເປົ່າ ບໍ່ໄດ້ຖືກອັນນັ້ນຊະ ຂະໜາດເປົ່າລົມມາບໍ່ຖືກ ປາດໂທ້ ກໍໄດ້ ຄັກອີ່ຫຼີນີ້ ຄັກ ຄັກ ໂອ້ ຄັກໆໆໆ ຄັກກັບງາມນີ້ອັນດຽວກັນບໍ່? ຄັກກັບງາມນີ້ ຄົນລະຢ່າງບໍ່? ຊິຄືເວົ້າແຕ່ຄັກໆໆ ໂອ້ ເນາະ ອັນນີ້ເວລາ ອັນນ່າ ຈຸໄຟເນາະ ນີ້ ເຈົ້າເອົາຖ່ານໃສ່ ເບິ່ງ ເຈົ້າເອົາຖ່ານໃສ່ແລ້ວກໍຈຸໄຟແລ້ວກໍຕັ້ງ ຈັບໃສ່ເລີຍນີ້ ໂອ້ຍ ໂອ້ຍ ຕາຍແລ້ວ ຈັກກະຍານແດ່ ດຽວນີ້ລະກະທັດໄກ່ຕະກຽນ ໂອ້ຍ ມັນໄໝ້ໝົດນະ ໄໝ້ສົ້ມ ອໍ ຄັກອີ່ຫຼີນີ້ ໂອ້ ອໍ ຮູ້ແບບຊີ້ພໍ ເນາະ ນີ້ເຂົາເຈົ້າກໍເຮັດດີໄດ໋ນີ້ພີ່ນ້ອງນະ ລຸກໄວຄັກ ເອົ້າ ມອບໃຫ້ ເອົາໄວ້ ຕັ້ງໄວ້ນີ້ແຫຼະ ເວລາໃຜມາຈຸກໍເອົາຕົວນີ້ຕັ້ງເລີຍ ບາດເປົ່າເລີຍ. ໂອ້ ຂອງດີເດ້ນີ້ ເປົ່າແບບນີ້. ເປົ່າຜົມກໍໄດ້. ໂອ້ຍ ບໍ່ແລ້ວ ນີ້ຄືຊິເປົ່າໃຫ້ເນາະ ວ່າຢອກນະ ໄປຊິເປົ່າຜົມໄດ້. ເອົາ ມັນແຮງ ໄດ້ກ້າມອີກເດ້ນີ້ ອອກກຳລັງກາຍນີ້ ອອກກຳລັງກາຍໄດ້ກ້າມອີກເດ້ ແຂງແຮງນຳເດ້ນີ້. ໂອ້ ມັນແຮງເນາະ. ບໍ່ ຄັນໂຕໃຫຍ່ກວ່ານີ້ຍັງຊິແຮງ ຍັງຊິແຮງກວ່ານີ້ພີ່ນ້ອງ. ອັນນີ້ມັນໂຕນ້ອຍ ຄືລູກປືນຊ້ຳເນາະ. ເອົາ ຫັ້ນແຫຼະ ເອົາໄວ້ຕັ້ງໄວ້ນີ້ແຫຼະ ເວລາໃຜຈຸກະໃຊ້ເລີຍ ບາດນີ້ໃຊ້ງານຢູ່ນີ້ແຫຼະ. ນີ້ເດ້ພີ່ນ້ອງ ປານຕະກຽງເນາະ ປານຕະກຽງນ້ອຍ. ເຈົ້າຈັກຢູ່ບໍ່ຕະກຽງ? ໄວ້ ຊິວ່າເປັນຕະກຽງ ຕະກຽງຄືຫຍັງ ເຈົ້າຈັກຢູ່ບໍ່? ຄື ຄືຫຍັງ? ເຫັນເບິດແລ້ວ. ມີບໍ່ເຮືອນເຈົ້າກະ? ມີແຕ່ກ້ອນ ຕະກຽງໃຕ້ນະ. ມັນເປັນສັດກ້ອນແມ່ນບໍ່? ມັນເປັນແຕ່ກ້ອນແລ້ວ. ຕະກຽງໃຕ້ໃນເຮືອນຊານແຫຼະ ບໍ່ມີໄຟຟ້າຫຍັງເດ້. ບໍ່ມີ ຢູ່ບ້ານ ຢູ່ເຮືອນເຮົາບໍ່ມີ ແຕ່ວ່າບ້ານໝູ່ມີ. ມີບໍ່? ໂດຍ ເຫັນແລ້ວ. ຕະກຽງເປົ່າ ງາມເນາະ ຕະກຽງເນາະ. ດີແລ້ວ ດີແລ້ວພີ່ນ້ອງ ມີແຕ່ຄອຍເປົ່າເດ້ເດີ. ຢ່າໄປເຮັດແຮງເດ້ ມັນໄໝ້ຜ້າບັດເດ້. ຊິແມ່ນໃດກໍເຮັດແຫຼະ ໄປຊິເຮັດແບບ ຂອງມັນແຮງ ແຮງອີ່ຫຼີຊະບໍ່? ເອົ້າ ເຫັນບໍ່ ແປະໃສ່ຊື່ກະພົງໄປເບິດແລ້ວແຖວນີ້. ຂ້ອຍບໍ່ແມ່ນວ່າຂ້ອຍມາມື້ໜ້າໂລດ ຜ້າບັດອັນນີ້ໄໝ້ເບິດແລ້ວ ໄໝ້ເບິດແລ້ວວ່າຊັ້ນ. ໂອ້ຍ ໄປເຊັງເປັນໂທດລະ ພໍແຮງແລ້ວຂ້ອຍ. ຊິເປັນໂທດແນວໃດ ເຮັດເອງຊະເນາະ. ຊື້ຂອງແຮງມາໃຫ້ໂລດເນາະ ເຫັນມັນແຮງເທົ່າໃດ ມັນຍິ່ງເປົ່າ ເປົ່າໃຫ້ຍິ່ງໄໝ້ ແລ່ນໜີໂລດ. ຄ່ອຍເດີ ຄ່ອຍເປົ່າ ຄ່ອຍຫັ້ນແຫຼະ ເວົ້າເຮັດແຮງບໍ່ໄດ້ເລີຍນີ້ ຜ້າບັດໄປບໍ່ໄດ້ນີ້. ນີ້ແຫຼະພີ່ນ້ອງເອີຍ ຂອງແຮງ. ໂອ້ຍເນາະ ເອົາ ຫັ້ນແຫຼະ ເກັບໄວ້ໃຊ້ເດີນ້ອງເດີ. ໄປ ອອກມານອກພີ້ກ່ອນບັດນີ້ພີ່ນ້ອງ. ໂອ້ ຄື ຫາຍໃຈອອກໄດ້ນີ້ ແບບໜຶ່ງເນາະ. ໄປຢືນຢູ່ພຸ້ນກໍໄດ້ນຳພໍ່ເຈົ້າກໍໄດ້ ໄປ ໄປຈັ່ງໝູນມາພີ້ ຍ່າງມາພຸ້ນກໍໄດ້. ທີມງານໄປໃສເບິດ ອອກມາເບິດແລ້ວບໍ່ເນາະ? ອອກມາແລ້ວ. ຕົກເລີຍ ປອກ ປອກ ຮະ ປອກອີກແລ້ວ. ເອີ້ນຊື່ຜິດແລ້ວຕິ ນ້ອງປັອບບໍ່? ນ້ອງປັອບສອງ ພໍ່ຊ່າງວ່ານ້ອງປັອບວ່າຊັ້ນ. ເອົາເລີຍໂລດ. ນີ້ນ້ອງລັງນີ້ກໍໄດ້ໂທ ໂທໄປ ໂທບໍ່ຈັນຢູ່ລະ. ຕອກອັນນີ້ຕະປູຫົກ ມັນຕອກບໍ່ໄດ້ ມັນໃຫຍ່ໂພດ. ໂດຍ ເອົາຕະປູສີ່ໂລໜຶ່ງບໍ່? ເອົາເບິດແລ້ວລະ ຊິໃສ່ເພື່ອໃສ່ຜ້າມັນ ແກັດໜຶ່ງໂລດເນາະ. ແກັດໜຶ່ງຢ້ານຫຼາຍໂພດ. ເອົາແຕ່ເກົ່າອັນ ແຕ່ເກົ່າເທົ່າໃດຊະ? 5-6 ໂລນະ 5-6 ໂລກັບແກັດ ແກັດໜຶ່ງມັນກໍ 5 ໂລໜຶ່ງ ມັນກໍບໍ່ໄດ້ຫຼາຍນະ. ແກັດໜຶ່ງໂລດ ເພື່ອໃສ່ຜ້ານຳເລີຍ ຕະປູສີ່ເນາະ. ໂດຍ ໂທດ່ວນ ສາຍດ່ວນ ໂທໃຜ? ໂທຫາບໍ່ຈັນ. ດຽວໃຫ້ເພິ່ນເຂົ້າມາກ່ອນ ດຽວຊິອັນນັ້ນ ເຈົ້າໂທບອກເພິ່ນໂລດລະ. ນີ້ ມີຢູ່ແລ້ວວ່າເພຈ ແຕ່ເພິ່ນກໍໂທຂ້ອຍ ແຕ່ວ່າຂ້ອຍບໍ່ໄດ້ເບິ່ງ. ໂທຖາມ ໂທບອກລາວໂລດ ໂທບອກອ້າຍເພິ່ນ ແລ້ວກະເອົາຕະປູສີ່ແກັດໜຶ່ງ. ເຫັນກໍຮູບຕົວເອງຊະ. ໂອ້ຍ ຄືໄດ້ຢາກຕິດຕາຫົວແທ້. ເບິ່ງ ເພິ່ນໂທບອກຂ້ອຍວ່າຊິຢາກ ບອກວ່າຖາມເລື່ອງສີແຫຼະ ແຕ່ວ່າຂ້ອຍບໍ່ໄດ້ຮັບ. ໂອ້ ເພິ່ນຕິດເນັດ. ເອົາ ເປີດເນັດໂທຫາເພິ່ນ. ອັນເດ້ ເອົາ ບອກ ເອົາຕະປູສີ່. ແຕ່ວ່າເພິ່ນຢູ່ບ້ານອາໄລນ້ອຍນີ້. ບັດອ້າຍເພິ່ນເຂົ້າມາພຸ້ນລະ. ຊິ ອ້າຍເວົ້າກໍໄດ້ນະ. ເຈົ້າເວົ້າໂລດ ເວົ້ານຳອ້າຍເພິ່ນ ໂລດ. ຊ່າງຢ່າເວົ້ານຳ. ເວົ້າວ່າເບິດຕະປູ ເພິ່ນວ່າໝົດຕະປູ. ເຂົາເວົ້າວ່າໃຫ້ນ້າບ່າວຊື້ຕະປູສີ່. ເອົາຕະປູສີ່ແກັດ ເອົາຕະປູສີ່ແກັດໜຶ່ງ. ຕະປູ ປູສີ່ແກັດໜຶ່ງ. ໂດຍ. ໂອເຄ ແຕ່ຕະປູສີ່ຢ່າງດຽວເນາະ. ອັນ ເອົາຕະປູສີ່ຢ່າງດຽວບໍ່? ອໍ ໂອເຄ ເຖົ້າ ບໍ່ຈັນ ຢ່າງດຽວ. ໂອເຄ ໂອເຄເນາະ ໄດ້ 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 ດຽວອັນນ່າ ຮະ ມາບ້ານແກ້ງໄຂ່ກ່ອນ. ປູສີ່ກັບປູສາມ. ປູສີ່ກັບປູສາມຢ່າງລະແກັດບໍ່? ປູສາມນີ້ເອົາມາຈັກໂລໜຶ່ງບໍ່? ປູສາມນີ້ເອົາມາຈັກກຳໜຶ່ງກໍໄດ້ ບໍ່ຈັນ. ໂອເຄ ເພິ່ນໃຫ້ເພິ່ນຕອກກັນວ່າຂອບມັນ ຕອກຂອບຊື່ໆນະ ບໍ່ຕ້ອງເອົາຮອດໂລກໍໄດ້ ຢ້ານມັນເຫຼືອຫຼາຍ. ໂອເຄ ຕະປູສາມກຳໜຶ່ງ ແລ້ວກະຕະປູ ປູສີ່ແກັດໜຶ່ງ ແກັດໜຶ່ງ. ໂດຍ. ໂອເຄ ໂອເຄ. ໂດຍ ໂດຍ ເອົາ ໄດ້ ຕິດແລ້ວນະ. ໂອເຄ ມັນບໍ່ຄືສິດເພິ່ນ. ເນັດແຮງເນາະ ໂທລະສັບເຈົ້າເນາະ. ບໍ່ ສຽງໃສຟັງຊັດດີ. ໂອ້ ຄັນວ່າສຽງສັນຍານບໍ່ມີນີ້ ບໍ່ລາວເວົ້າມານີ້ ຄືສຽງແບບຄືຜູ້ເຖົ້າຜູ້ຫຍັງໄປພຸ້ນໄດ໋ເນາະ. ເອົາ ຢູ່ດີມີແຮງ ສະບາຍດີພໍ່ຕູ້. ໂອ້ຍ ນີ້ລາວມານັ່ງເບິ່ງເຮືອນພີ່ນ້ອງເອີຍ ພຸ້ນແຫຼະນີ້. ໂອ້ຍ ກິນເຂົ້າໄປສາມມື້ນີ້ ມີແຮງແລ້ວເນາະ. ມີແຮງແລ້ວພີ່ນ້ອງ ກິນເຂົ້າກິນນ້ຳ. ແຕ່ວ່າຄືມານັ່ງໃກ້ອັນນີ້ແທ້ ຊິບໍ່ກິນເຂົ້າເພິ່ນ. ນ້ອງຮາງຊວນໄປໃຫ້ພໍ່ເຈົ້າແດ່. ຊວນໃຜ? ຊວນຂີ້ງົວເຂົ້າ ລາວນັ່ງລົມຂີ້ງົວເລີຍພໍ່ເຈົ້າ. ເປັນໄດ໋ ຈະບໍ່ໝິ່ນບໍ່ພໍ່? ມັນ ຕະຫຼອດເດ້ ລ້ຽງງົວຊິເວົ້າໝິ່ນເຮັດຫຍັງ? ອ້າວ ກໍຖາມ ກໍຢູ່ນຳງົວຕະຫຼອດເລີຍຄູ່ມື້ນີ້. ບໍ່ແມ່ນຖາມເຈົ້ານີ້ ຖາມພໍ່ຕູ້ລາວນີ້ ລາວໝິ່ນຢູ່ບໍ່? ມັນບໍ່ແມ່ນ. ລາວບໍ່ໝິ່ນບໍ່? ແມ່ນຢູ່ບໍ່? ຄືຊິແມ່ນຢູ່ໃດ ເພິ່ນລ້ຽງງົວກໍຮັກງົວກໍນະ. ເອົ້າ ຢ້ານວ່າໝິ່ນເນາະ. ເອົາ ບໍ່ເປັນຫຍັງເນາະ. ນີ້ແຫຼະພີ່ນ້ອງເອີຍ ເວົ້າຂໍອະນຸຍາດນຳນີ້ແຫຼະນີ້ ຂີ້ງົວລາວກໍນັ່ງເບິ່ງເຮືອນລາວຢູ່ນີ້ແຫຼະນີ້ ຈ້ອງໄປ. ຢາກໍຍັງຫຼາຍເຕີບ ຍັງ 10 ມື້ໝົດ. ເອົາ ຖືວ່າກະກຽມຈະຂຶ້ນມຸງຫຼັງຄາແລ້ວເນາະ. ເພາະວ່າສັງກະສີກໍມາຄົບຮຽບຮ້ອຍແລ້ວ. ວ່າເດີ ຊັ້ນດຽວຊິທ້າຍຄລິບພີ່ນ້ອງ ດຽວຊິໄປຖາມທາງພໍ່ຊ່າງກ່ອນ ເພາະວ່າຊິໄປມື້ນີ້ບໍ່ ຫຼືວ່າມື້ອື່ນ ຫຼືວ່າມື້ຮືນະ ຖາມເບິ່ງກ່ອນ ທາງເຂດແມ່ນ້ອງເອິງ ເພາະວ່າຕີນເສົາມັນກະນັ້ນລະ ຊິໄດ້ແຈ້ງພີ່ນ້ອງນຳກັນນະວ່າ ມື້ນັ້ນມື້ນີ້ເນາະ. ເຕັມທີ່ປະມານ 10 ມື້ເນາະ ນັ້ນກະມາເດັ່ງສຸດກັນ. ຄັນວ່າໂມງນີ້ ເອົາ ພໍດີແລ້ວສາ ພໍ່ເຈົ້າຍ່າງມານີ້ກ່ອນກໍໄດ້ ຖາມເລີຍກໍໄດ້. ອັນ ບ້ານຫຼັງນັ້ນນີ້ ມື້ອື່ນບໍ່ ຄືມື້ຮື? ນັ້ນບໍ່? ໂດຍ. ມື້ຮື. ເອົາເປັນມື້ຮືບໍ່? ໂດຍ. ເຮືອນແມ່ນ້ອງເອິງພີ່ນ້ອງ. ເຮັດໃຫ້ສຳເລັດຕົວນີ້ເດ້ ເຮັດສຳເລັດມຸງແບບອັນນັ້ນ. ມື້ອື່ນກໍໄປສຳເລັດ. ຄັນຊິວ່າກໍເລີ່ມມຸງແຕ່ມື້ນີ້ແຫຼະເນາະ. ໂດຍ. ຄັນວ່າທັນ ແລ້ວມື້ອື່ນກໍເບິດມື້ແລ້ວ ຈັ່ງມື້ຮືຈັ່ງໄປຕໍ່ຢູ່ພຸ້ນເນາະ. ໂດຍ. ໄປກົບໄມ້ກົບຫຍັງເນາະ. ໂດຍ ໂດຍ. ມື້ອື່ນໝົດມື້ຍັງຢູ່ນີ້ ມື້ຮືແລ້ວເດີນທາງແລ້ວ. ໂດຍ ເອົາແຫຼະ ເຮົາກະແຈ້ງໃຫ້ທາງຜູ້ໃຫຍ່ FC ເພິ່ນລໍເບິ່ງທາງນັ້ນນຳແດ່ຫັ້ນນະ. ໂດຍ ໂດຍ. ເພາະເພິ່ນກໍ ຫັ້ນແຫຼະພີ່ນ້ອງ ເພາະເພິ່ນຈັດແຈງເອງເນາະ ບັດເວລາດຶງມາພີ້ນຳ ແລ້ວກໍດຶງໄປພຸ້ນນຳ. ໂດຍ. ໂອເຄ ເອົາ ຕາມນັ້ນແຫຼະພໍ່ເອີຍເນາະ. ຖາມປະມານນີ້ ຫຼືວ່າໃຫ້ທາງນ້ອງລາງບໍ່ເນາະ ໄປກົບໄມ້ເນາະ. ກົບໄມ້ໄດ້ຢູ່ບໍ່ເຈົ້າ? ກົບໄມ້ເນາະ ເຮັດເປັນຊ່າງຊະເປັນຫຍັງ? ສົມໄຜຊິເຮັດໄດ້ເປັນຊ່າງ ມັນແຕກຕ່າງເດ້. ລົບເປັນຫຍັງ? ເອົາເດີເນາະ. ກິນເຂົ້າກິນນ້ຳເບິດແລ້ວບໍ່ນີ້ນະ? ກິນເບິດແລ້ວ. ບໍ່ໄດ້ຊື້ນ້ຳມາອັນຝາກທາງຊ່າງຊ້ຳພີ່ນ້ອງເອີຍ. ຊື້ແຕ່ອັນເຕົາແກັສມາໃຫ້ທາງນ້ອງລັງ ເຕົາເປົ່າໄຟ. ຄ່ອຍເປົ່າແດ່ເດີ ຢ່າໄປເປົ່າແຮງໃດ ໄຟຕັງໄໝ້ໝຸ່ນເບິດນັ້ນ ພໍແຮງແລ້ວ ປະຕູບໍ່ມີໝ່ອງນອນໃດ. ໂອ້ ເຕົາຖ່ານຊ້ຳມັນພົ່ງແຕກບລາບລາບ ໂອ້. ໄໝ້ເບິດ ຍຸງອີກແລ້ວ. ຊ່ວຍອີກແລ້ວ ຂ້ອຍຄົນຊື້ມາໃຫ້ ຈັກຊື້ຫຍັງມາໃຫ້ ວ່າຊັ້ນ ເປັນໂທດແລ້ວ ຊິວ່າອີກແລ້ວ ຂ້ອຍບໍ່ກ້າມາເລີຍແຫຼະ. ຂອງມັນແຮງ ໃຈເຢັນໆໄດ໋ເນາະ. ໂອ້ ຊິຄຶ້ມໆປະມານນີ້ແຫຼະພີ່ນ້ອງ ແຕ່ວ່າບໍ່ຕົກດອກ ແຕ່ວ່າມັນຄຶ້ມແບບນີ້ ເບິດມື້ຫັ້ນແຫຼະ. ໂອ້ ໂອ້ຍເນາະ ເບິ່ງໄດ໋ ເບິ່ງເດີ ເບິ່ງເດີ. ຄ່ອຍຈັບຄ່ອຍບາຍໄດ໋ເນາະ ຄ່ອຍໆ ຄ່ອຍໆເນາະ. ອັນນີ້ເສດນີ້ເນາະ ຊ່ຳຊິຈຸ ອັນນີ້ກະ ຕະປູນີ້ກະເຕັມຢູ່. ມັນແຫ້ງແລ້ວ ຊິໃຫ້ເຮັດຄອກງົວ. ອັນໄມ້ອັນນີ້ບໍ່? ຊິເອົາໄມ້ນີ້ເຮັດຄອກງົວ. ຊິໄດ້ຢູ່ບໍ່? ມັນຄືຫຼອກຫັກໝຸ່ນປະດີຕີຕ້ອຍເບິດແຫຼະ. ຕົວໃດງາມກໍເອົາ ຕົວໃດບໍ່ງາມກໍປະລະ. ມັນຄັດແຍກເບິ່ງເນາະ. ເລືອກເບິ່ງ. ເຮັດຄອກງົວກໍດີຄືກັນເດ້ ພໍໄດ້ມັນຊົນຮົ່ມແດ່ເນາະ. ອັນນີ້ຝົນຕົກມາໂລດປຽກເນາະ. ໂອ້ ປຽກໜາວເດ້ນີ້. ສັງກະສີກໍມີຢູ່ເນາະ ພໍດີແລ້ວນີ້. ຝັງຫຼັກໃຫ້ສີ່ຫຼັກ ຫົກຫຼັກກໍໄດ້ ໃຫ້ມັນແໜ້ນເດ້ ມຸງຫຼັງຄາຂຶ້ນໄປ ໃຫ້ມັນຊົນຢູ່ຫັ້ນ. ແຕ່ນີ້ກໍໄດ້ເນົ່າແລ້ວກໍນີ້. ແຕ່ເວລາ ເວລາລະ ເວລາລະ ແລ້ວເຈົ້າຈັບກໍໄດ້ ໃຫ້ໂອນຫຼອກໃຫ້ຕູ້. ວິວງາມເນາະເຮືອນເຈົ້າເນາະ. ວິວງາມຫວາ? ຢືນມານີ້ເຫັນເບິດເລີຍພຸ້ນ ເບິ່ງແດ່ ເຫັນຮອດພູຮອດຜາ ເຫັນຮອດງວນມີດ ເຫັນໝົດເລີຍ. ເຫັນຮອດເທິງຟ້າ. ໂອ້ ເກີນໄປ ບໍ່ເຫັນດອກ ວ່າພຸ້ນ ເຫັນແຕ່ວ່າວິວງາມຊື່ໆ. ເຫັນຮອດເທິງຟ້າ ເບິ່ງນົກນະບິນມາ ເຫັນເວາະເບິ່ງໜຶ່ງວ່າ ວິວຄັກເດ້ເຮືອນເຈົ້າ. ເອົ້າ ຢູ່ ໂລ່ງເດ້ ຈະຢູ່ບ່ອນນັ້ນແຕ່ກໍຕ້ອງເຫັນຢູ່ແລ້ວແຫຼະເນາະ. ໂອ້ຍ ເຈົ້າເວົ້ານີ້ບໍ່ຖືກແລ້ວ. ໂອ້ຍ ໂອ້ ຕະປູເດີ ຫາເບິ່ງເດີ ຈິ້ມເຂົ້າໄປນັ້ນ ໂອ້ ພໍແຮງອີກແລ້ວ. ເຮັດກິນຫຍັງເດ້ທາງນັ້ນເນາະ? ກິນຢູ່ບໍ່ເລີກຊາ. ລາບກ້ອຍຊອຍຂົມບໍ່? ຕ້ຳໆຢູ່ເນາະ ເຮັດຫຍັງ? ເອົາ ມື້ນີ້ຕຽມມຸງຫຼັງຄາ ແລ້ວມື້ອື່ນອີກເບິດມື້ພີ່ນ້ອງ ເຂົ້າເຊັນ ມື້ຮືເນາະພີ່ນ້ອງເນາະ. ມື້ຮືກະເປັນມື້ຂຶ້ນເຮືອນນ້ອງປັອບເດ້ນີ້. ເອົາ ດຽວຊິໃຫ້ທາງນ້ອງປັອບແຈ້ງທາງພໍ່ຊ່າງເພີ່ມເຕີມອີກ. ວ່າຊະພີ່ນ້ອງເນາະ ເບິ່ງຕົວຈິງນຳກັນ. ຕອກຢູ່ບໍ່ຕະປູນະ ເບິ່ງເດີ. ໂອ້ຍ ໂອ້ ເຮັດແບບເນາະ ສຽວແທ້ພີ່ນ້ອງ. ໄດ້ຢູ່ບໍ່ ໄດ້ຢູ່ບໍ່ ເບິ່ງໄດ້. ໂອ້ ໄດ້ສ່ຳນັ້ນແຫຼະ ມັນຫຼຸດໂພດໄດ້. ໂອ້ ຫວາດສຽວເດ້ນີ້. ສຸດໆເລີຍ. ສ່ຳນີ້ຈັ່ງໄດ້ ທຽບກັບຕົວນັ້ນເນາະ. ເອົາເລີຍ ໃສ່ເບິ່ງເດີ ເບິ່ງເດີພໍ່ເດີ. ຫາບນະ ມັນ ທີ່ນີ້ມັນອັນນັ້ນໄດ໋ ນີ້ນະ ມັນບໍ່ຫາບທາງນອກນີ້ນະ ເຂົາເວົ້ານະ. ນັ້ນແຫຼະ ວ່າແຕ່ທາງນອກກັບທາງລຸ່ມມັນບໍ່ອັນນັ້ນ. ໂອ້ ເບິ່ງນີ້ກ່ອນຈັກໜ້ອຍພີ່ນ້ອງ ເພາະວ່າໄມ້ ໂອ້ ລຸ້ນທັງແມ່ນທັງລຸ່ມພີ້ກໍລຸ້ນ ບໍ່ແມ່ນງ່າຍເດ້ນີ້. ໂອ້ ພໍຈັບແລ້ວກໍໜັກເນາະ ໄມ້ ໂອ້ ມາແຫ້ງກັບໝູ່ຄ່ອຍໆເຮັດ. ມັນດີດຫັ້ນແຫຼະເນາະ. ບຸດວິດໄປພີ່ນ້ອງເນາະ. ໂອ້ຍ ນີ້ແຫຼະເນາະ ຕອນນີ້ກໍແຂງແຮງແລ້ວ ກິນເຂົ້າກິນນ້ຳ ຢາກໍກິນຈົນເບິດພຸ້ນເດີ. ຢາບຳລຸງ ກິນເຂົ້າກິນນ້ຳ. ໂອ້ຍ ແຮງເຮົາຢາກກິນມື້ດຽວເລີຍນະ ຢາກກິນຢານະ. ປາໂທ້ ໃຫ້ມັນ ເກີນແລ້ວນີ້ກໍເນາະ. ກິນຢາມື້ດຽວເລີຍ ມຶງກິນເຂົ້າມື້ລະຫວດພຸ້ນບໍ່? ເປັນມື້ເຮົາມາມື້ໃນກະໂຕເຮົານີ້ມັນ ຫຍາບແລ້ວ ມັນປ່ຽນເດ້ ຮ່າງກາຍມັນນັ້ນ. ອໍ ຄັນແລ້ວບັດນີ້. ມື້ນັ້ນເຮົານອນຕອນໄດ້ 1 ໂມງ ຕໍ່ມື້ໜຶ່ງນີ້ ມັນບໍ່ໄດ້ນອນເລີຍນະ ຄັນໝົດໂຕນີ້. ແບບວ່າມັນປັບເດ້ ມັນປັບເລືອດນະເນາະ. ເອົາລະ ກິນຢາຈົນໃຫ້ເບິດພຸ້ນແຫຼະເນາະ ມັນເປັນຢາບຳລຸງ ແລ້ວກໍເນຍ ມັນຈັ່ງ ພະຍາດໂຕນີ້ມັນຢູ່ກິນຕໍ່ອີກບໍ່ນະ ເມັດໜຶ່ງ. ໂອ້ຍ ຢ່າໄປເຮັດໄດ້ ອຸ້ຍ ໄດ້ເດ້ເນາະ ກິນບາດດຽວເບິດເລີຍ 10 ເມັດພໍ. ອັນນັ້ນລະ ເອົາ ເວົ້າມ່ວນ ແຕ່ວ່າ ກິນຕາມເພິ່ນບອກຫັ້ນແຫຼ້ວເດີ. ຢ່າງລະເມັດສອງເມັດເຊົ້າແລງ ໄດ້ໄດ໋. ເນາະ ກະປຸ້ງນີ້. ເອົາ ໂອເຄຊະເນາະ ອັນນັ້ນເດີພໍ່ເດີ. ເອົາ ຢູ່ດີມີແຮງ. ເດີ ເອົາ ໃກ້ແລ້ວເນາະ ໃກ້ແລ້ວ ໃກ້ແລ້ວ. ຮ້ານນ້ອງລັງຢຽບຂີ້ງົວ ຕຽມເຈົ້າ ກິນແຕກໂຄບ. ບໍ່ ຂ້ອຍບໍ່ໄດ້ຢຽບ. ເຮີ້ຍ ອັນນີ້ໃໝ່ສົດຮ້ອນເລີຍນີ້. ບໍ່ໄດ້ ຂ້ອຍບໍ່ໄດ້ຢຽບເດ້. ແມ່ນອີ່ຫຼີບໍ່? ບໍ່ໄດ້ຢຽບບໍ່? ບໍ່. ໃຜສະຢຽບນີ້? ບໍ່ຮູ້ຄືກັນ. ແລ້ວກໍໂຕເອງໄດ້ຢຽບ. ບໍ່ເລີຍ ບໍ່ມີ ປອດໄພ ປອດໄພ. ຂ້ອຍຮູ້. ເອົາ ຫຍັບມາພີ້ກ່ອນລະ ເອົາໄມ້ເພິ່ນຊິອັນນັ້ນ. ໂອເຄຊະ ເອົາ ມີແຕ່ວ່າຫັ້ນແຫຼະ ດຽວບໍ່ເຊັງໄປວຽກຕໍ່ກ່ອນເດີ. ເອົາເລີຍພໍ່ເດີ. ໂດຍ ໂດຍ ໂດຍ. ອັນວ່າແນວໃດເນາະ ເບິ່ງກ່ອນ ດຽວຊິຖາມເບິ່ງທາງກ່ອນ ວ່າວັນທີ 27 ນັ້ນຂຶ້ນເຮືອນນ້ອງປັອບ. ທີ 27 ນະ ທີ 27 ວັນພະຫັດນີ້ແຫຼະ ບືນມື້ຮືນີ້. ດຽວຊິຖາມໃຫ້ທາງນ້ອງເພິ່ນອັນນີ້ກັບເຈົ້າອີກເທື່ອໜຶ່ງເດີ. ເບິ່ງແນະນຳກັນຫັ້ນລະ ເບິ່ງແຍງນຳກັນລະ ຂາດຊ່າງບໍ່ໄດ້ເດ້ພີ່ນ້ອງ. ເອົາ ໄປກ່ອນບາດນີ້ເນາະ ຢ້ຽມຢາມຖາມຂ່າວ ຊື້ແນວເປົ່າໄຟມາໃຫ້ທາງນ້ອງລັງ ເອົາໄວ້ຈຸໜຶ້ງເຂົ້າໜຶ້ງນ້ຳໜຶ້ງຊີ້ນ ເຮັດແນວຢູ່ແນວກິນເນາະ ຈີ່ຊີ້ນຈີ່ໄຂ່ຈີ່ປາແຫຼກແປ້ງນົວຫຍັງກໍເຮັດໄປເນາະ. ແຕ່ຂໍຢ່າງດຽວເດີ ຄ່ອຍເດີ ຢ່າເຮັດແຮງເດ້ ມັນຊິໄໝ້ເດ້ ຕັງນີ້. ເອົາ ຢູ່ດີມີແຮງ ສະບາຍດີ. ສະບາຍດີເດີ. ເອົາ ຢູ່ໃດຊະ? ໂອ້ຍ ເວົ້າເອງງົງເອງແລ້ວ ອັນນ້ອງລັງນີ້ກໍໄດ້. ກໍວ່າຊິເມືອໄວນີ້ເນາະ. ບໍ່ ອ້າຍຊິພາລົງໄປ ເຂົ້າໄປຫານ້ອງວັດໃຈກ່ອນອີກ ຢູ່ບ້ານແກ້ງໄຄນະ ສອງມື້ແລ້ວບໍ່ໄດ້ເຂົ້າໄປ. ນັ້ນແຫຼະພີ່ນ້ອງ ໄປຕິດຕາມທາງນ້ອງວັດໃຈນຳອີກກ່ອນເນາະ. ທາງນັ້ນກໍເພາະວ່າແຫຼະເນາະ ພີ່ນ້ອງ FC ລໍລຸ້ນລໍຊົມລໍເບິ່ງຢູ່. ໄປຫັ້ນລະພີ່ນ້ອງເນາະ ເດີເນາະ ລ່ຳລາອີກຄືເກົ່າຄືເດີມເນາະ. ສຸກທັງກາຍສະບາຍທັງໃຈ ແລ້ວກະທັງຜູ້ໃຫ້ ແລ້ວກະທັງຜູ້ຮັບເນາະ ທັງຜູ້ເບິ່ງຜູ້ແຍງຜູ້ຊົມ ນຳກັນເບິດສູ່ຜູ້ສູ່ຄົນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.